ະບາຍດີ ມື້ນີ້ມາກິນຕົ້ມໄກ່ເນາະ ຕົ້ມໄກ່ສອງສາຍພັນ ຕອນສວຍ ແຊບໆ ເດີ ແຊບໆ ນຳກັນ. ເຂົ້າກໍຮ້ອນໆ. ມາເດີ. ຄັກ. ເຫຼືອມບໍ່? ເຫຼືອມແດດ. ເດີ ຕົ້ມໄກ່ນຳກັນ. ຕົ້ມໄກ່ຈ້ຳແຈ່ວສົ້ມ ແຊບໆ ເດີ ເຂົ້າໜຽວມາຕັ້ງກິນນຳກັນກໍໄດ້ພີ່ນ້ອງ. ນ້ຳນີ້ໃສ່ສົ້ມພໍດີເນາະ. ຫືມ? ບໍ່ໄດ້ໃສ່ຫວາ? ໃສ່ແລ້ວ. ພໍດີ ສົ້ມຊື່ກໍວ່າສົ້ມພໍດີ. ມັນສົ້ມໜຶ່ງ ບໍ່ໃສ່ນ້ຳຕານ. ຕົ້ມໄກ່ກິນສົດ. ຕົ້ມໄກ່ຈຸແຈ່ວສົ້ມ. ລົດຫຼາຍຫຼາຍ ເລີ່ມມິນໆ ມິນໆ. ມັນແດງ. ຂອງແຊບແບ່ງກັນກິນ. ບໍ່ໃສ່ຫອມປ້ອມມື້ນີ້. ໃສ່ແຕ່ຫອມບົ່ວ. ແຊບ. ໜ້າເຫຼືອງ ແດດສ່ອງ. ມື້ວານນີ້ລະບົດ ແລ້ວມື້ນີ້ລະແດດ. ມີສາມສາຍພັນນະ ໄກ່ລາດ ໄກ່ລາດ ເຂົາຊື້ຕະຫຼາດ ໄກ່ລາດຢູ່ຕະຫຼາດ. ຊື້ມາຕົ້ມກິນເອງ. ແຊບ ແຊບ. ເຮົາຊິໝົດຕິບລະ ຕິບບັກໃຫຍ່ ແຊບຫຼາຍ. ແຈ່ວກໍໄດ້ ແຊບຫຼາຍ. ໄປແລ້ວເນາະ. ເລີ່ມອີ່ມລະ. ອີ່ມລະ ເປັດແບບ ຄລິບນີ້ຂໍຕົວໄປກ່ອນເດີ ພໍ້ກັນຄລິບໜ້າເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ ໃນການເຮັດຄລິບຕໍ່ໆໄປ. ຄລິບນີ້ໄປແລ້ວ ສະບາຍດີ ສະບາຍດີ ບາຍ.